ສານບັງກະລາເທດຕັດສິນປະຫານຊີວິດນາງ ຊິກ ຮາຊິນາ ອະດີດນາຍົກລັດຖະມົນຕີຍິງຂອງບັງກະລາເທດ ໄດ້ກະທຳຄວາມຜິດຖານກໍ່ອາຊະຍາກຳຕໍ່ມະນຸດຊາດ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືພາບທີ່ປາກົດຢູ່ໜ້າຈໍໃນປັດຈຸບັນ, ກໍຄືເລື່ອງຂອງອະດີດນາຍົກລັດຖະມົນຕີຂອງບັງກະລາເທດ ທີ່ໄດ້ຫຼົບໜີໄປທີ່ປະເທດອິນເດຍ ຫຼັງຈາກທີ່ໄດ້ກໍ່ອາຊະຍາກຳເອົາໄວ້, ເຊິ່ງວ່າໃນປັດຈຸບັນສານຂອງປະເທດບັງກະລາເທດໄດ້ຕັດສິນປະຫານຊີວິດນາງ ຊິກ ຮາຊິນາ ອະດີດນາຍົກລັດຖະມົນຕີເພດຍິງຂອງບັງກະລາເທດ, ເຊິ່ງວ່າກະທຳຄວາມຜິດຖານກໍ່ອາຊະຍາກຳຕໍ່ມະນຸດຊາດ, ເຊິ່ງເກີດຂຶ້ນໃນປີ 2024 ທີ່ຜ່ານມາ. ສານອາຊະຍາກຳສາກົນຂອງບັງກະລາເທດໄດ້ຕັດສິນປະຫານຊີວິດນາງ ຊິກ ຮາຊິນາ ອາຍຸກໍຄື 78 ປີ, ອະດີດນາຍົກລັດຖະມົນຕີຂອງປະເທດບັງກະລາເທດ ທີ່ຖືກໂຄ່ນລົ້ມອຳນາດໃນເດືອນສິງຫາປີ 2024 ທີ່ຜ່ານມາ, ຈົນກາຍເປັນຂ່າວໃຫຍ່ໂດ່ງດັງໄປທົ່ວໂລກ, ຍ້ອນວ່າປະຊາຊົນເກີດຄວາມບໍ່ພໍໃຈຕໍ່ກັບການບໍລິຫານປະເທດຂອງນາງ ຊິກ ຮາຊິນາ, ເຊິ່ງສານອາຊະຍາກຳສາກົນຂອງບັງກະລາເທດໄດ້ທຳການຕັດສິນໂທດປະຫານຊີວິດແກ່ນາງ ຊິກ ຮາຊິນາ ໃນວັນທີ 17 ພະຈິກ ປີ 2025 ເຊິ່ງເປັນສານພິເສດໃນນະຄອນທາກາ, ເຊິ່ງນາງ ຊິກ ຮາຊິນາ ເປັນຄົນສ້າງຕັ້ງສານນີ້ຂຶ້ນມາເອງ. ການຕັດສິນໂທດໃນຄັ້ງນີ້ແມ່ນເກີດຂຶ້ນໃນປະເທດບັງກະລາເທດ ໃນຂະນະທີ່ນາງ ຊິກ ຮາຊິນາ ກຳລັງລີ້ໄພໄປປະເທດອິນເດຍ. ສຳລັບຂໍ້ກ່າວຫາທີ່ຮ້າຍແຮງທີ່ນາງ ຊິກ ຮາຊິນາ ໄດ້ກະທຳຄື ການກະທຳຄວາມຜິດຖານກໍ່ອາຊະຍາກຳຕໍ່ມະນຸດຊາດ ຫຼືວ່າ Crime Against Humanity. ສາເຫດແມ່ນມາຈາກການສັ່ງການໃຫ້ກຳລັງຄວາມໝັ້ນຄົງໃຊ້ຄວາມຮຸນແຮງເຂົ້າໃນການປາບປາມການລຸກຮືຂຶ້ນຂອງກຸ່ມນັກສຶກສາ ແລະ ປະຊາຊົນຢ່າງຮຸນແຮງເມື່ອປີ 2024 ທີ່ຜ່ານມາ. ຄວາມເສຍຫາຍຈາກການປາບປາມໃນຄັ້ງນັ້ນ ກໍຄືມີລາຍງານຈາກອົງການສະຫະປະຊາຊາດ ຫຼືວ່າ UN ວ່າ ມີຜູ້ເສຍຊີວິດປະມານ 1,400 ຄົນໃນລະຫວ່າງການປະທ້ວງທີ່ເກີດຂຶ້ນໃນແຕ່ວັນທີ 15 ກໍລະກົດ ຫາວັນທີ 5 ສິງຫາ ປີ 2024. ເຫດການດັ່ງກ່າວຖືກຖືເປັນເຫດການຄວາມຮຸນແຮງທີ່ຮ້າຍແຮງທີ່ສຸດໃນບັງກະລາເທດ ນັບຕັ້ງແຕ່ສົງຄາມປະກາດເອກະລາດໃນປີ 1971 ເປັນຕົ້ນມາ. ນາງ ຮາຊິນາ ໄດ້ຫຼົບໜີຈາກປະເທດບັງກະລາເທດໄປລີ້ໄພຢູ່ປະເທດອິນເດຍ ນັບຕັ້ງແຕ່ຖືກໂຄ່ນລົ້ມອຳນາດໃນເດືອນສິງຫາ ປີ 2024 ຈົນມາເຖິງປັດຈຸບັນ. ສານໄດ້ດຳເນີນການພິຈາລະນາຄະດີໂດຍທີ່ຜູ້ກ່ຽວບໍ່ໄດ້ມາປາກົດຕົວໃນສານດັ່ງກ່າວ. ພ້ອມກັນນີ້, ທ່ານ ອາດາດຸດຊາມານ ຄານ ກໍຄືລັດຖະມົນຕີກະຊວງມະຫາດໄທ ກໍຖືກຕັດສິນປະຫານຊີວິດໃນຂໍ້ຫາດຽວກັນ. ໃນປັດຈຸບັນ, ບັງກະລາເທດຍັງມີໂທດປະຫານຊີວິດຢ່າງເປັນທາງການ ແລະ ນຳໃຊ້ໂທດປະຫານຊີວິດແບບຈິງ ກໍຄືປະຫານຈິງ. ສະຖານະທາງກົດໝາຍໂທດປະຫານຊີວິດແມ່ນຖືກກຳນົດໄວ້ໃນປະມວນກົດໝາຍອາຍາຂອງບັງກະລາເທດ ຫຼືວ່າ Penal Code of Bangladesh. ວິທີການປະຫານທີ່ຖືກກຳນົດໄວ້ແມ່ນການແຂວນຄໍ, ເຊິ່ງແບ່ງອອກເປັນສອງແບບ. ແບບທີໜຶ່ງກໍຄືແຂວນຄໍໃນຫ້ອງທີ່ເປັນຫ້ອງປິດ ແລະ ແບບທີສອງກໍຄືຈະແຂວນຄໍຕໍ່ທີ່ສາທາລະນະສຳລັບໂທດທີ່ວ່າຮ້າຍແຮງ. ສຳລັບຂໍ້ກ່າວຫາທີ່ຖືກຕັດສິນໂທດປະຫານຊີວິດ ແມ່ນຈະນຳໃຊ້ກັບອາຊະຍາກອນ ຫຼືວ່າອາຊະຍາກຳທີ່ຮ້າຍແຮງຫຼາຍປະເພດ ເຊັ່ນ ການຄາດຕະກຳທີ່ໄດ້ວາງແຜນລ່ວງໜ້າ ຫຼືວ່າເຈດຕະນາຂ້າຜູ້ອື່ນໂດຍໄຕ່ຕອງໄວ້ກ່ອນ ແລະ ຕໍ່ມາກໍຈະເປັນການກໍ່ການຮ້າຍຕໍ່ບຸກຄົນອື່ນ ຫຼືວ່າສ່ວນລວມທີ່ຮ້າຍແຮງ ແລະ ຕໍ່ມາກໍຈະເປັນອາຊະຍາກຳສົງຄາມ ຫຼືວ່າ war crime ແລະ ຕໍ່ມາກໍຈະເປັນອາຊະຍາກຳຕໍ່ມະນຸດຊາດ ຢ່າງທີ່ຄະດີຂອງນາງ ຊິກ ຮາຊິນາ ທີ່ເປັນອະດີດນາຍົກລັດຖະມົນຕີຂອງບັງກະລາເທດ ແລະ ຕໍ່ມາກໍຈະເປັນການຂົ່ມຂືນ, ການປຸ້ນຈີ້, ການລັກພາຕົວຜູ້ຍິງ ແລະ ເດັກນ້ອຍ ແລະ ການໃຊ້ສານເຄມີເພື່ອທຳຮ້າຍຮ່າງກາຍຄົນອື່ນ. ບັງກະລາເທດແມ່ນໜຶ່ງໃນປະເທດທີ່ມີການນຳໃຊ້ໂທດປະຫານຊີວິດໃນຂົງເຂດອາຊີໃຕ້. ຕົວຢ່າງລ່າສຸດທີ່ວ່າເກີດຂຶ້ນກໍຄືຕັດສິນປະຫານຊີວິດອະດີດນາຍົກລັດຖະມົນຕີນາງ ຊິກ ຮາຊິນາ ເຖິງວ່າຈະເປັນການຕັດສິນແບບຄົນທີ່ເປັນນັກໂທດບໍ່ໄດ້ເຂົ້າຮັບຟັງກໍຕາມ. ອົງການສິດທິມະນຸດສາກົນຫຼາຍແຫ່ງ ເຊັ່ນ OHCHR ຂອງ UN ຫຼືວ່າ Amnesty International ໄດ້ຮຽກຮ້ອງໃຫ້ລັດຖະບານບັງກະລາເທດຍົກເລີກໂທດປະຫານຊີວິດຢ່າງຕໍ່ເນື່ອງ, ແຕ່ທາງລັດຖະບານຂອງບັງກະລາເທດຍັງຄົງຮັກສາໂທດນີ້ໄວ້ ເພື່ອເປັນການລົງໂທດຕົວຢ່າງສຳລັບອາຊະຍາກຳທີ່ຮ້າຍແຮງທີ່ສຸດທີ່ເກີດຂຶ້ນພາຍໃນປະເທດບັງກະລາເທດ. ອັນນີ້ຄືເນື້ອໃນຂອງຂ່າວເນາະ ທີ່ວ່າກຳລັງເກີດຂຶ້ນໃນປັດຈຸບັນ ກໍຄືສານຂອງບັງກະລາເທດໄດ້ຕັດສິນອອກມາແລ້ວ ກໍຄືມີໂທດປະຫານຊີວິດສຳລັບອະດີດນາຍົກລັດຖະມົນຕີທີ່ເປັນເພດຍິງຂອງບັງກະລາເທດ ທີ່ກຳລັງລີ້ໄພໄປປະເທດອິນເດຍໃນປັດຈຸບັນ. ບັດນີ້ເຮົາມາເບິ່ງສຳລັບປະເທດທີ່ວ່າຍັງໃຊ້ໂທດປະຫານຊີວິດແບບປະຫານຈິງຈັງ ກໍຄືແບບເປັນຮູບປະທຳເນາະ ບໍ່ແມ່ນນາມະທຳຊື່ໆ ກໍຄືຈະມີປະເທດຈີນ, ປະເທດອີຣານ ແລ້ວກໍປະເທດເຢເມນ, ປະເທດຊາອຸດີອາຣາເບຍ, ເກົາຫຼີເໜືອ, ສິງກະໂປ ແລະກະເບລາຣຸສເນາະ ແລະກະຍັງມີລາຍງານຕື່ມອີກວ່າ ສສ ຫວຽດນາມກໍຍັງມີໂທດປະຫານຄືກັນ ແລະກະບັງກະລາເທດ, ອີຣັກ ແລະກະແອຟຣິກາ. ນີ້ຄືປະເທດທີ່ວ່າລົງໂທດແບບຈິງຈັງ ກໍຄືເວລາຕັດສິນມາແລ້ວກໍຈະມີການປະຫານຈິງ ຖ້າວ່າເປັນກໍລະນີທີ່ຮ້າຍແຮງ ແລະ ຖ້າເປັນກໍລະນີທີ່ແບບຮັບສາລະພາບ ແລະ ຫຼຸດເຄິ່ງໜຶ່ງ ກໍຄືຈຳຄຸກຕະຫຼອດຊີວິດ ກໍຈະເປັນຫຼາຍປະເທດກວ່ານີ້. ທີ່ຈິງໃນໂລກນີ້ຍັງມີອີກຫຼາຍປະເທດທີ່ມີໂທດສູງສຸດຄືປະຫານຊີວິດ, ແຕ່ວ່າບໍ່ໄດ້ປະຫານຈິງ, ສ່ວນໃຫຍ່ຈະເປັນການກ່າວໂທດ ແລະ ກໍຫຼຸດໂທດມາເປັນຕິດຄຸກຕະຫຼອດຊີວິດ, ແຕ່ສ່ວນໃຫຍ່ກໍບໍ່ຄ່ອຍມີປະເທດທີ່ວ່າຂັງຈົນເສຍຊີວິດເນາະ, ເຖິງແມ່ນວ່າຈະຕັດສິນວ່າຈຳຄຸກຕະຫຼອດຊີວິດ, ແຕ່ວ່າສ່ວນໜ້ອຍທີ່ວ່າແຕ່ລະປະເທດຈະຂັງຈົນເສຍຊີວິດຄາຄຸກ. ສ່ວນໃຫຍ່ 10 ກວ່າປີ ຫຼືວ່າ 20 ປີ ກໍຈະມີການປ່ອຍໂຕອອກມາ, ເພາະວ່າການລ້ຽງນັກໂທດຕະຫຼອດຊີວິດ ກໍຄືບໍ່ຄ່ອຍມີປະໂຫຍດປານໃດເນາະ, ເພາະນັກໂທດເລີ່ມແກ່ໂຕ ກໍຈະໃຊ້ປະໂຫຍດບໍ່ຄ່ອຍໄດ້ ແລະ ກໍແຖມເປັນພາລະຕ້ອງໄດ້ປິ່ນປົວພະຍາດຍາມເຈັບປ່ວຍອີກ. ສະນັ້ນເນາະ ສ່ວນໃຫຍ່ໃນໂລກນີ້ຈະບໍ່ຄ່ອຍຂັງແບບຕະຫຼອດຊີວິດແທ້, ຍົກເວັ້ນກໍລະນີທີ່ຮ້າຍແຮງແທ້ໆ ແລະ ກໍເຄີຍກໍ່ເຫດຊ້ຳໆ ໃນຮູບແບບເດີມໆ ເປັນຕົ້ນ ຄາດຕະກອນຕໍ່ເນື່ອງ, ກາດຍິງຄົນໃນທີ່ສາທາລະນະ ຫຼືວ່າເຈົ້າພໍ່ເຈົ້າແມ່ຢາເສບຕິດຕ່າງໆ ຫຼືອາຊະຍາກອນຂ້າມຊາດ, ອັນນີ້ເຫັນວ່າເປັນໄພຕໍ່ສັງຄົມ, ຈຳເປັນຕ້ອງໄດ້ຂັງຕະຫຼອດຊີວິດແທ້ໆ, ແຕ່ວ່າສ່ວນໃຫຍ່ກໍບໍ່ຄ່ອຍຂັງຕະຫຼອດຊີວິດປານໃດເນາະ. ອັນນີ້ຄືເນື້ອໃນເລື່ອງຂອງອາຊະຍາກຳ, ອາຊະຍາກອນທີ່ວ່າມັນເກີດຂຶ້ນຢູ່ໃນຕ່າງປະເທດເນາະ, ແຕ່ວ່າບ້ານເຮົາກະມີຄືກັນໂທດປະຫານຊີວິດ, ແຕ່ວ່າເຮົາບໍ່ໄດ້ປະຫານແທ້, ກໍຄືພໍຮັບສາລະພາບປຸບ ກໍຈະຫຼຸດໂທດລົງມາເປັນຂັງຕະຫຼອດຊີວິດ, ແຕ່ພໍຂັງແທ້ມັນກໍບໍ່ໄດ້ຕະຫຼອດຊີວິດເນາະ, ສ່ວນໃຫຍ່ກໍຈະຖືກປ່ອຍ ຫຼັງຈາກທີ່ວ່າມີການອະໄພຍະໂທດ ຫຼືວ່າອີ່ຫຍັງຕ່າງໆ ກໍຈະມີການຫຼຸດຜ່ອນໂທດລົງໄປເລື້ອຍໆ ແລ້ວກໍໄດ້ອອກມາໃຊ້ຊີວິດໃນທີ່ສຸດ ຖ້າວ່າປັບຕົວເປັນຄົນດີ. ແຕ່ຖ້າວ່າພຶດຕິກຳບໍ່ປ່ຽນແປງ ອອກມາແລ້ວກໍເຮັດຊ້ຳໆ ກໍອາດຈະຕິດຕະຫຼອດຊີວິດແທ້ເນາະ. ອັນນີ້ກໍຄືເລື່ອງຂອງໂທດທີ່ວ່າເກີດຂຶ້ນໃນແຕ່ລະປະເທດແຕກຕ່າງກັນ. ບັດນີ້ເຮົາມາເບິ່ງອີກໜຶ່ງຂ່າວດີ ກໍຄືໃນປັດຈຸບັນ ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ສະເດັດມາຢ້ຽມຢາມ ສປປ ລາວ ຢ່າງເປັນທາງການ, ເຊິ່ງມາເຖິງນະຄອນຫຼວງວຽງຈັນໃນຄ່ຳວານນີ້ເນາະ, ເຊິ່ງວ່າເຮົາຍັງບໍ່ໄດ້ນຳສະເໜີ ແລ້ວກໍມາເກັບມານຳສະເໜີໃຫ້ທ່ານຜູ້ຊົມໄດ້ຮັບຟັງໃນຕອນນີ້. ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ພ້ອມດ້ວຍຄະນະ ໄດ້ເດີນທາງມາເຖິງສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ຂອງ ສປປ ລາວ ໃນຕອນຄ່ຳຂອງວັນທີ 17 ພະຈິກ 2025 ໂດຍມີທ່ານນາງ ຟອງສະໝຸດ ອັນລາວັນ ຮອງລັດຖະມົນຕີກະຊວງການຕ່າງປະເທດ ພ້ອມດ້ວຍຄະນະ ສປປ ລາວ ແລະ ກະພາກສ່ວນທີ່ກ່ຽວຂ້ອງໃນການໃຫ້ການຕ້ອນຮັບຢ່າງອົບອຸ່ນ. ການສະເດັດມາຢ້ຽມຢາມ ສປປ ລາວ ໃນຄັ້ງນີ້ ແມ່ນເພື່ອຕອບສະໜອງຕາມຄຳເຊື້ອເຊີນຂອງພະນະທ່ານນາງ ປານີ ຢາທໍຕູ້ ຮອງປະທານປະເທດແຫ່ງ ສປປ ລາວ, ໂດຍສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ຈະດຳເນີນການຢ້ຽມຢາມ ສປປ ລາວ ຢ່າງເປັນທາງການໃນລະຫວ່າງວັນທີ 17 ຫາ 21 ພະຈິກ ປີ 2025 ເຊິ່ງເປັນການຢ້ຽມຢາມຕ່າງປະເທດເປັນທາງການຄັ້ງທຳອິດຂອງສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ. ການສະເດັດຢ້ຽມຢາມ ສປປ ລາວ ໃນຄັ້ງນີ້ ສົມເດັດເຈົ້າຍິງໄອໂກະ ກໍຄືມີຂຶ້ນໃນທ່າມກາງຂອງບັນຍາກາດທີ່ສອງປະເທດກຳລັງສະເຫຼີມສະຫຼອງເລື່ອງຂອງວັນສ້າງຕັ້ງສາຍພົວພັນການທູດນຳກັນຄົບຮອບ 70 ປີ ແລະ 60 ປີ ທີ່ລັດຖະບານຍີ່ປຸ່ນໄດ້ສົ່ງອາສາສະໝັກຍີ່ປຸ່ນມາປະຕິບັດໜ້າທີ່ຢູ່ ສປປ ລາວ ເຊິ່ງເລີ່ມຕັ້ງແຕ່ປີ 1965 ເປັນຕົ້ນມາຈົນເຖິງປັດຈຸບັນ. ດັ່ງນັ້ນ, ການຢ້ຽມຢາມຂອງສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ຈຶ່ງເປັນຂີດໝາຍສຳຄັນອັນໜຶ່ງສຳລັບປະຫວັດສາດຂອງການຮ່ວມມືພົວພັນລະຫວ່າງສອງປະເທດລາວ ແລະ ຍີ່ປຸ່ນ ແລະ ທັງເປັນການຜັນຂະຫຍາຍການເປັນຄູ່ຮ່ວມຍຸດທະສາດຮອບດ້ານລາວ ແລະ ຍີ່ປຸ່ນ ໃຫ້ເປັນຮູບປະທຳຍິ່ງໆຂຶ້ນໃນຊຸມປີຕໍ່ໜ້າ. ການເຄື່ອນໄຫວສຳຄັນຂອງສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນໃນຄັ້ງນີ້ ນອກຈາກຈະພົບກັບການນຳຂັ້ນສູງສຸດຂອງ ສປປ ລາວ ແລ້ວ, ຍັງມີແຜນຢ້ຽມຊົມສະຖານທີ່ທ່ອງທ່ຽວຕ່າງໆ ດ້ານວັດທະນະທຳທີ່ສຳຄັນໃນນະຄອນຫຼວງວຽງຈັນ ແລະ ທີ່ແຂວງຫຼວງພະບາງອີກດ້ວຍ. ອັນນີ້ກໍຄືເນື້ອໃນຂອງຂ່າວທີ່ວ່າເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນໄດ້ເດີນທາງມາເຖິງ ສປປ ລາວ ເຮົາໃນມື້ວານນີ້ໃນຕອນຄ່ຳເນາະ ແລ້ວກະຕອນນີ້ກຳລັງເຮັດພາລະກິດຢູ່ໃນຂອບເຂດນະຄອນຫຼວງວຽງຈັນເນາະ ແຕ່ວ່າຍັງບໍ່ມີການຖ່າຍພາບອອກມາ ຫຼືວ່າເຜີຍແຜ່ພາບລົງໂຊຊຽວເທື່ອເນາະ. ຖ້າວ່າມີຄວາມຄືບໜ້າ ທາງລາຍການຂອງເຮົາຈະນຳສະເໜີໃຫ້ທ່ານຜູ້ຊົມໄດ້ຮັບຊາບຮັບຟັງນຳກັນ ເຊິ່ງວ່າເຈົ້າຍິງໄອໂກະຈະຢູ່ໃນ ສປປ ລາວ ຈະຢູ່ໃນຊ່ວງວັນທີ 17 ຄືມື້ວານນີ້ ແລ້ວກໍຈົນຮອດວັນທີ 21 ເຊິ່ງວ່າຈະມີການສະເດັດໄປທີ່ແຂວງຫຼວງພະບາງເນາະ ເພື່ອທີ່ຈະທ່ຽວຊົມສະຖານທີ່ທ່ອງທ່ຽວຕ່າງໆເນາະ. ຖ້າວ່າມີຄວາມຄືບໜ້າ ເຮົາຈະອັບເດດໃຫ້ຟັງອີກຄັ້ງໜຶ່ງ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.